ສະບາຍດີ 1 ນາທີກັບຈອງນ້ອຍ EP ນີ້ກໍຢູ່ທີ່ມັດທະຍົມສົມບູນກຸດຈິກ ເຊິ່ງທາງສະຫະພັນກິລາກະຕໍ້ແຂວງຈຳປາສັກ ເພິ່ນໄດ້ຈັດພິທີມອບອຸປະກອນກິລາໃຫ້ແກ່ໂຮງຮຽນມັດທະຍົມສົມບູນກຸດຈິກ ຢູ່ທີ່ເມືອງໂພນທອງ ໂດຍມີອຸປະກອນປະກອບດ້ວຍ ກະຕໍ້ຫ້າໜ່ວຍ, ບານເຕະຫ້າໜ່ວຍ, ບານສົ່ງຫ້າໜ່ວຍ ແລະ ຊຸດກິລາຈຳນວນ 50 ຊຸດ, ລວມມູນຄ່າຫຼາຍກວ່າ 8 ລ້ານກວ່າກີບ. ເຊິ່ງພິທີມອບຮັບໃນຄັ້ງນີ້ ໃຫ້ກຽດມອບໂດຍທ່ານ ໂອດານ ໄຊຍະລາດ ຮັກສາການປະທານສະຫະພັນກິລາກະຕໍ້ແຂວງຈຳປາສັກ ແລະ ຮັບໂດຍທ່ານ ເດັດ ແກ້ວຈັນດີ ຜູ້ອຳນວຍການໂຮງຮຽນມັດທະຍົມສົມບູນກຸດຈິກ ທ່າມກາງການເຂົ້າຮ່ວມຂອງຄະນະຄູ, ອາຈານ ແລະ ນ້ອງນັກຮຽນ. ເຊິ່ງການມອບອຸປະກອນໃນຄັ້ງນີ້ ແມ່ນເພື່ອສົ່ງເສີມໃຫ້ນ້ອງນັກຮຽນຫັນມາຫຼິ້ນກິລາ, ສ້າງສຸຂະພາບໃຫ້ມີຄວາມແຂງແຮງ, ຫ່າງໄກຈາກຢາເສບຕິດ ແລະ ປະກອບສ່ວນພັດທະນາການສຶກສາດ້ານຮ່າງກາຍຂອງເຂົາເຈົ້າໃຫ້ດີຂຶ້ນຍິ່ງໆນັ້ນເອງ.